ໃນນີ້ເຮົາຈະຖອນສ່ວນກຳໄລເນາະ 88 ໂດລາເນາະ. ຊ່ອງນີ້ເນາະ ກໍຄືຖ້າວ່າຜູ້ໃດຝາກເຂົ້າມາເປັນເງິນກີບເນາະ ກໍເລືອກບັນຊີທະນາຄານເນາະ. ຂ້າພະເຈົ້າຝາກມາເປັນ USDT ເນາະ ກໍຄືຂ້າພະເຈົ້າຈະຖອນຜ່ານສະກຸນເງິນດິຈິຕອນເນາະ. ເຮົາໄດ້ຮັບ 88 USDT ເປັນທີ່ຮຽບຮ້ອຍເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວໂບຣກເກີ ACCM ເຊັ່ນເກົ່າເຊັ່ນເຄີຍເນາະ. ຕົວນີ້ກໍຈະເປັນໜ້າຫຼັກໂບຣກເກີ ACCM ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ຄລິບວິດີໂອນີ້ຈະມາຣີວິວຂັ້ນຕອນໃນການຖອນລາຍໄດ້ໂດຍການໃຊ້ EA ເຊິ່ງວ່າ Copy Trade ເນາະ. ຕົວນີ້ກໍຈະເປັນພອດ Copy Trade ເນາະ ເຊິ່ງວ່າຂັ້ນຕ່ຳຢູ່ທີ່ 1000 USD ເນາະ. ຕົວນີ້ກໍຈະເປັນພອດ Copy Trade ເນາະ ເຊິ່ງວ່າ EA ທຳກຳໄລໃນອາທິດນີ້ເນາະ. ອັນນີ້ກໍຖອນໄປສ່ວນໜຶ່ງແລ້ວເນາະ. ທຶນຂອງເຮົາຢູ່ທີ່ 1000 ໂດລາເນາະ ເຊິ່ງວ່າທຳກຳໄລໄປຢູ່ທີ່ 88 ໂດລາເນາະ ເຊິ່ງວ່າເຮົາຈະມາຖອນສ່ວນກຳໄລອອກເນາະ. ເພື່ອນໆສັງເກດເຫັນເມນູຖອນເນາະ ຫຼືວ່າເຂົ້າໄປຖອນເງິນນີ້ກໍໄດ້ເນາະ. ກົດເຂົ້າໄປເລີຍ. ເງິນທີ່ເຮົາຈະຖອນໄດ້ເນາະ ກໍຄື 1088 ໂດລາເນາະ ເຊິ່ງວ່າພອດນີ້ຈະໃຊ້ EA ໃນການທຳກຳໄລເນາະ. ຖ້າວ່າເຮົາບໍ່ຕ້ອງການ Copy Trade ແລ້ວ ເຮົາກໍພຽງແຕ່ຍົກເລີກ Copy Trade ນັ້ນເອງເນາະ. ຖ້າວ່າເຮົາມີຫຼາຍ ID ເນາະ ເຮົາກໍມາເລືອກ ID ທີ່ເຮົາຕ້ອງການຖອນເລີຍເນາະ. ເຊິ່ງວ່າຂ້າພະເຈົ້າຈະຖອນ ID ຕົວນີ້ເນາະ. ຂັ້ນຕ່ຳໃນການຖອນເນາະ ກໍຄື 20 ຫາ 100,000 ເນາະ. ໃນນີ້ເຮົາຈະຖອນສ່ວນກຳໄລເນາະ 88 ໂດລາເນາະ. ຊ່ອງນີ້ເນາະ ກໍຄືຖ້າວ່າຜູ້ໃດຝາກເຂົ້າມາເປັນເງິນກີບເນາະ ກໍເລືອກບັນຊີທະນາຄານເນາະ. ຂ້າພະເຈົ້າຝາກມາເປັນ USDT ເນາະ ກໍຄືຂ້າພະເຈົ້າຈະຖອນຜ່ານສະກຸນເງິນດິຈິຕອນເນາະ. ຈາກນັ້ນກໍເຂົ້າໄປເລືອກກະເປົາເນາະ ເຊິ່ງວ່າຂ້າພະເຈົ້າໄດ້ເຮັດຄລິບກ່ອນໜ້ານີ້ເນາະ ເຮັດຄລິບຜູກບັນຊີເນາະ. ເພື່ອນໆຄົນໃດຍັງບໍ່ທັນໄດ້ຜູກບັນຊີ ກໍສາມາດເຂົ້າໄປເບິ່ງຄລິບຍ້ອນຫຼັງໄດ້ເລີຍເນາະ. ເຮົາກໍມາເລືອກ USDT ແລ້ວກໍຢືນຢັນເນາະ. ເຊິ່ງວ່າມາຮອດຂັ້ນຕອນນີ້ເນາະ ໃຫ້ເພື່ອນໆເຂົ້າໄປກົດຕິກນີ້ກ່ອນເນາະ. ເປັນຫຍັງຈຶ່ງວ່າກົດຕິກກ່ອນເນາະ? ເພາະວ່າເວລາເຮົາກົດຮັບຢືນຢັນລະຫັດແລ້ວ ມັນຈະສົ່ງໄປຕາມຂໍ້ຄວາມ ມັນຈະໃຊ້ເວລາຢູ່ທີ່ 1 ນາທີເນາະ. ເພື່ອນໆຕ້ອງໄດ້ເຮັດໄວເນາະ ພາຍໃນເວລາ 1 ນາທີນັ້ນເອງ. ກົດຢືນຢັນເລີຍ. ມັນຈະໃຊ້ເວລາຢູ່ 1 ນາທີເນາະ. ມັນສົ່ງມາເປັນທີ່ຮຽບຮ້ອຍເນາະ. ເຮົາກໍມີແຕ່ copy ລະຫັດຕົວນີ້ເນາະ. ເຮົາກໍມາເລືອກເບິ່ງເນາະ ຖ້າເຮົາໃສ່ຂໍ້ມູນຄົບແລ້ວ ເຮົາກໍກົດສະໝັກທັນທີໄດ້ເລີຍ. ມັນແຈ້ງບອກວ່າການຖອນສຳເລັດເນາະ. ເງິນຂອງເຮົາຕັດໄປເປັນທີ່ຮຽບຮ້ອຍເນາະ. ດຽວເຮົາລໍຖ້າເງິນເຂົ້າເນາະ. ຫຼັງຈາກທີ່ເຮົາລໍຖ້າເປັນເວລາໄດ້ໜຶ່ງແລ້ວເນາະ ເງິນຂອງເຮົາກໍອອກໄປແລ້ວເນາະ. ແລ້ວກໍໃຫ້ເບິ່ງຂໍ້ຄວາມ ແລ້ວເຮົາໄປເບິ່ງອີເມວວ່າເງິນເຂົ້າແລ້ວບໍ່. ມັນແຈ້ງມາເປັນທີ່ຮຽບຮ້ອຍເນາະ. ສະແດງວ່າເຮົາໄດ້ຮັບເງິນເປັນທີ່ຮຽບຮ້ອຍ. ບັດນີ້ເຮົາໄປເບິ່ງກະເປົາປາຍທາງວ່າເງິນເຂົ້າແລ້ວບໍ່ເນາະ. ເຊິ່ງວ່າຂ້າພະເຈົ້າຖອນເຂົ້າມາ Binance ເນາະ ຖືວ່າເງິນເຂົ້າເປັນທີ່ຮຽບຮ້ອຍເນາະ. ກົດເຂົ້າໄປເບິ່ງ ເຮົາໄດ້ຮັບ 88 USDT ເປັນທີ່ຮຽບຮ້ອຍເນາະ. ຜູ້ໃດທີ່ວ່າເບິ່ງຄລິບວິດີໂອນີ້ແລ້ວສົນໃຈຢາກຈະສ້າງກຳໄລຈາກ EA ເນາະ ກໍທັກຫາຜູ້ທີ່ສົ່ງວິດີໂອນີ້ໃຫ້ທ່ານໄດ້ເລີຍ ຫຼືວ່າທັກຫາຂ້າພະເຈົ້າຕາມເບີ WhatsApp ຫຼືວ່າກົດລິງ WhatsApp ຢູ່ກ້ອງວິດີໂອນີ້ໄດ້ເລີຍເນາະ. ຄລິບນີ້ບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ມາລົງທຶນແຕ່ຢ່າງໃດເນາະ. ທຸກໆການລົງທຶນຍ່ອມມີຄວາມສ່ຽງ, ດັ່ງນັ້ນໃຫ້ທຸກຄົນຕັດສິນໃຈ ແລະ ສຶກສາດ້ວຍຕົນເອງ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວຈະພົບກັນໃນຄລິບຕໍ່ໄປ. ສະບາຍດີ.